ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກັດຊິມາອ່ານກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາດຕາ 8 ຫຼັກການພື້ນຖານໃນການດຳເນີນຄະດີແພ່ງ. ການດຳເນີນຄະດີແພ່ງຕ້ອງປະຕິບັດຕາມຫຼັກການພື້ນຖານດັ່ງນີ້. ໜຶ່ງ, ສິດ ແລະ ພັນທະຂອງສານໃນການພິຈາລະນາຕັດສິນຄະດີ. ສອງ, ການພິຈາລະນາຄະດີສາມຂັ້ນ. ສາມ, ຄວາມສະເໝີພາບຂອງຄູ່ຄວາມຕໍ່ໜ້າກົດໝາຍ ແລະ ສານ. ສີ່, ຄວາມຮັບຜິດຊອບໃນການຍື່ນຫຼັກຖານ ແລະ ຢັ້ງຢືນຂໍ້ເທັດຈິງ. ຫ້າ, ການໂຕ້ແຍ້ງ ແລະ ການໂຕ້ຖຽງ. ຫົກ, ການພິຈາລະນາຄະດີໃນເປັນໝູ່ຄະນະ. ເຈັດ, ຄວາມເປັນເອກະລາດຂອງຜູ້ພິພາກສາ. ແປດ, ພາສາທີ່ໃຊ້ໃນການດຳເນີນຄະດີ. ເກົ້າ, ການໄຕ່ສວນຄະດີໃນທີ່ປະຊຸມສານ. 10, ການບໍ່ອະນຸຍາດໃຫ້ເຂົ້າຮ່ວມໃນການພິຈາລະນາຄະດີດຽວກັນ. 11, ການດຳເນີນຄະດີຮອບດ້ານຄົບຖ້ວນ ແລະ ພາວະວິໄສ. 12, ການໄກ່ເກ່ຍ. 13, ການຂໍຖອນຕົວ ຫຼື ການຄ້ານຕົວ. 14, ຂອບເຂດການພິຈາລະນາຄຳຮ້ອງຟ້ອງ ຫຼື ຄຳຮ້ອງຂໍ. ຖ້າຖືກໃຈໃຫ້ກົດໄລ ກົດແຊ ກົດຕິດຕາມພໍ່ໃຫຍ່ແກັດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກັດອ່ານກົດໝາຍຫຍັງ ມາດຕາໃດ ໃຫ້ບອກມາເລີຍເດີ. ຂໍຂອບໃຈ.